ວ້ຍ ເອົາແລ້ວວ່າສີແດງ ຖ້າບອກວ່າຢາກຈະແຊງ ສີ ຂໍອະນຸຍາດນຳພາປະຊາຊົນເຂົ້າສູ່ການແຂ່ງຂັນເຮືອໃນຖ້ຽວນີ້ ເປັນຖ້ຽວທີ 7 ຂອງຕາຕະລາງການແຂ່ງຂັນປະເພດເຮືອປາກກາ. ຕ້ອງຂໍອະນຸຍາດໄປຍັງບັນດາທ່ານຄະນະປະທານແຂກຜູ້ມີກຽດ ພີ່ນ້ອງ ທີ່ຕອນນີ້ໜີອອກມາຢູ່ ໃສ່ເສື້ອສີແດງ ສີແດງ ເນາະ ໃນການຕິດຕໍ່ສ້າງຊື່ຕາມລຳດັບ ເປັນທະນາຄານຮ່ວມພັດທະນາ 30 ລ້ານກີບ, ບໍລິສັດ ຮັນຊິນ ຜ້າ ມະນະສຸກແຂວງ 10,850,000 ກີບ, ຈາກພະແນກກະສິກຳປ່າໄມ້ແຂວງ 30 ລ້ານ. ສີຄູ່ນີ້ຍອມກັນບໍ່ໄດ້ ແພ້ເຂົາເສຍໄປ ແຕ່ວ່າທະຫານກໍບໍ່ຍອມ. 100 ລ້ານກີບ, ທະນາຄານການຄ້າຕ່າງປະເທດ. ເປັນໜຶ່ງກໍຄືໄດ້ປຽບ ເປັນສອງກໍຢາກເສຍປຽບຈັກໜ່ອຍ ຕ້ອງໄດ້ພາຍ. ປະກອບສ່ວນໃນການອຸປະຖຳຈັດງານບຸນຊ່ວງເຮືອປະເພນີ. ຕອນນີ້ໜີອອກມາຢູ່ ໃສ່ເສື້ອສີແດງ ສີແດງ. ເອົາໜີແລ້ວ ໜີແລ້ວ ໜີແລ້ວ ໄດ້ປຽບຢູ່ພີ່ນ້ອງ ວັດໃຈ ວັດກຳລັງກັນນະ ມື້ນີ້ສະໜາມແຫ່ງນີ້ ເອົາແລ້ວເວີຍ ເອົາແລ້ວວ່າສີແດງ ຖ້າບອກວ່າຢາກຈະແຊງ ສີ ຢາກຊິແງບໆ ເລັກໆນ້ອຍໆ ກໍຕ້ອງຂໍກັນ. ອງຫົວໜ້າຫ້ອງການກອງນະຄອນປາກເຊ, ບັນດາທ່ານກຳນັນ 2568 ພ.ສ. 2025 ທີ່ນະຄອນປາກເຊ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານປະທານ, ຮອງປະທານ, ຄະນະຮັບຜິດຊອບຈັດກິດຈະກຳງານບຸນ ແລະ ກຳລັງຮັບຊົມຢູ່ທາງໂທລະພາບທີ່ຮັກແພງທັງຫຼາຍ. ຂ້າພະເຈົ້າ 2568 ຄ.ສ. 2025 ທີ່ນະຄອນປາກເຊ ແຂວງຈຳປາສັກ ຕອດກັນມາເປັນເວລາຍາວນານ. ພໍມາຮອດເດືອນ 11 ເພັງ 15 ຄ່ຳ ໄດ້ແຈ້ງເຊີນເອົາເຮືອຊ່ວງປະເພດເຮືອປະເພນີ ແລະ ເຮືອສູບ 4,067 ອົງ ຄົນ ເຊິ່ງເລີ່ມແຫ່ມາຈາກໂຮງຮຽນມະຫາສົມ ການແຂ່ງຂັນຊ່ວງເຮືອໃນປະເພດຕ່າງໆ ປະກອບມີເຈັດປະເພດ, ມີເຮືອທີ່ເຂົ້າຮ່ວມການແຂ່ງຂັນທັງໝົດ 72 ລຳ, 72 ຄະນະ, ຍິງ 18 ຄະນະ ດັ່ງນີ້. ຫົກລຳ, ປະເພດທີເຈັດ ເຮືອ 55 ສີພາຍ ເພດຊາຍ ມີສີ່ລຳ. ການນຳຈາກສູນກາງ ທາງດ້ານວັດຖຸປັດໄຈຕ່າງໆ ສາມາດເຮັດໃຫ້ການຈັດງານຂອງແຕ່ລະທ່ານທີ່ທ່ານສະໜັບສະໜູນໃນງານໃນຄັ້ງນີ້ ຢ່າງທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ນັບຖືຮັກແພງທັງຫຼາຍ. ມາຮອດນີ້ບັນດາທ່ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເລີ່ມເປີດການແຂ່ງຂັນເຮືອຊ່ວງປະຈຳປີ 2000 ນີ້. ຂໍຮຽນບັນດາທ່ານການນຳພັກລັດປະຈຳທີ່ ເພື່ອລໍຖ້າຮັບຊົມການແຂ່ງຂັນຊ່ວງເຮືອຕາມວາລະ. ໂອກາດຕໍ່ໄປ ຂໍມອບວາລະໃຫ້ທາງຄະນະກຳມະການຈັດການແຂ່ງຂັນຊ່ວງເຮືອ ເປັນຜູ້ດຳເນີນລາຍການ. ຖ້າຫາກວ່າມາຮອດສະຖານທີ່ແລ້ວ ຂໍໃຫ້ມາແຈ້ງທາງຄະນະຮັບຜິດຊອບຂອງພວກເຮົາໃຫ້ຊາບຕື່ມເນາະ ເພາະວ່າປັດຈຸບັນນີ້ທາງເຮົາລໍຖ້າແຕ່ການນຳເຮືອຊ່ວງເອົາເພື່ອທີ່ຈະມອບຮັບລາງວັນ. ຂໍສຽງບ້ານແກ່ແດ່ ຂໍສຽງບ້ານແກ່ແດ່. ບ້ານແກ່ ບ້ານແກ່ ມາແລ້ວ ບ້ານແກ່. ຂອງນະຄອນປາກເຊຂອງພວກເຮົາ. ຂໍສຽງຕົບມື